ນ້ອງ. ຕອນນີ້ກະບ່າວຕົ້ນຈະລົງຕຶກເບັດ. ຕອນນີ້ກະນ້ຳກຳລັງລົງພີ່ນ້ອງເອີຍ. ນ້ຳລົງຫຼາຍແລ້ວ. ໂອ້ຍ ມາພົບແມ່ໃຫຍ່ອີກ ຕຶກສະດຸງອີກແລ້ວພີ່ນ້ອງເອີຍ. ວັນນີ້ກຳລັງຕຶກສະດຸງດຶງຢູ່ ຄືຊິໝານຢູ່ແລ້ວຄືນີ້. ນ້ຳລົງແລ້ວເພິ່ນວ່າ. ໂອ້ ສາມຄັນເອົາແຕ່ເຊົ້າເລີຍພີ່ນ້ອງ 6 ໂມງເຊົ້າແລ້ວເພິ່ນເຮັດ. ມື້ວານນີ້ພີ້ໄດ໋ນ້ຳພີ່ນ້ອງ ອີ ຂຶ້ນຮອດພີ້ໄດ໋ ພຸ້ມຂຽວໆນີ້. ຕອນນີ້ກໍລົງແລ້ວ. ນັກຮຽນໄປໄດ້ເດີມື້ນີ້ ໄປສະດວກມາສະບາຍ. ແຕ່ວ່າຝົນກໍຍັງຕົກຕໍ່ເນື່ອງຢູ່ພີ່ນ້ອງ ແຕ່ວ່າຕົກບໍ່ແຮງ. ຍັງໄດ້ໝານຢູ່ບໍ່? ນັ້ນ ໝານແລ້ວບາດນີ້. ສອງຜົວເມຍນີ້ເອົາແຕ່ເຊົ້າເນາະ. ເອົາຕຶກ ດຶງຂຶ້ນ ດຶງຂຶ້ນ. ເຊັດ ໃຜຊິໝານ? ເຊັດ ປາຕອງອາຍະ. ເຮີ ປາກິນຫຍ້າໂຕໜຶ່ງແຫຼະ. ໂອ້ ອອກ ໃນໄຊເອົາຂຶ້ນແລ້ວບໍ່? ໃນໄຊ ມາ ມາເປີດໃຫ້ພີ່ນ້ອງເພິ່ນເບິ່ງແດ່. ໄຂເບິ່ງດູ. ເອົາດຶງຂຶ້ນ ໄຂດູ. ເອົາ ໄປ. ໂອ້ ຊິໄຂຍາກແທ້ຂອງນີ້. ໂອ້ ພີ່ນ້ອງເອີຍ ອາຍະໄດ໋ພີ່ນ້ອງ ອັນເດ້. ໂອ້ ປາກິນຫຍ້າ ໝານຢູ່. ເຮັດ ບາດນີ້ປາຫຍັງບາດນີ້? ເຊັດ ເຊັດ ພີ່ນ້ອງ ຄອງແລ້ວ. ໂອ້ ປາສະຫຼາມ. ໂອ້ ນີ້ກໍເພິ່ນກໍໄດ້ຢູ່ ພໍໄດ້ເອາະຢູ່ເດ້ພີ່ນ້ອງ ພໍໄດ້ປົ່ນ ພໍໄດ້ປີ້ງໃຫ້ລູກກິນ ແລ້ວກໍໄປໂຮງຮຽນເນາະ ຕອນເຊົ້ານີ້ກະ. ເອົາ ໂອ້ ຂະຫຍັນແຕ່ເຊົ້າພີ່ນ້ອງເຮົາ. ໂອ້ ຕົກເບັດເບິ່ງກ່ອນເນາະ ຈະວ່າໝານຈັກໂຕສອງໂຕພີ່ນ້ອງ. ຖ້າຜູ້ໃດໄດ້ເຫຍື່ອດີກໍບອກເດີ ບອກບ່າວຈົດແດ່ ພໍຊິໄດ້ຕຶກ. ໄດ້ຍາຍ ໝານຢູ່ບໍ່? ເອົາ ລອງເບິ່ງດູ. ໝານ ອັນເດ້. ໂອ້ ມັນບໍ່ຖືກເນາະ.